Republic 2021. Southern Laos. Bolaven Plateau. And waterfall. Nature. Me, who loves to travel alone. It's a waterfall. ສະບາຍດີໝູ່ເພື່ອນເບິດທຸກຄົນເນາະ, ມື້ນີ້ເອຈະມານຳສະເໜີສະຖານທີ່ທ່ອງທ່ຽວທາງທຳມະຊາດ ນ້ຳຕົກຕາດ ຢູ່ເມືອງປາກຊ່ອງ ທີ່ລາບສູງບໍລະເວນ. ຫ່າງຈາກຕົວເມືອງປາກເຊມາ 35 ກິໂລແມັດ, ທຸກທ່ານຈະໄດ້ສຳຜັດກັບຄວາມສວຍງາມຂອງນ້ຳຕົກແຫ່ງທຳອິດ, ນັ້ນກໍຄືນ້ຳຕົກຕາດອີຕູ. ເປັນນ້ຳຕົກຂະໜາດນ້ອຍແຕ່ສວຍງາມ, ເໝາະແກ່ການມາຖ່າຍຮູບພັກຜ່ອນ. ນ້ຳຕົກຕາດອີຕູເປັນນ້ຳຕົກຂະໜາດນ້ອຍທີ່ມີນ້ຳຕົກຕະຫຼອດປີ. ບໍ່ວ່າທ່ານຈະມາໃນຊ່ວງໃດ ໜ້າໃດ ກໍສວຍງາມ, ກໍໄດ້ສຳຜັດຄວາມສວຍງາມຂອງນ້ຳຕົກສະເໝີ. ນ້ຳຕົກຕາດອີຕູແມ່ນໄດ້ຊື່ມາຈາກຄວາຍຕູ້ໂຕໜຶ່ງມານອນບວກແຫ່ງນີ້ ແລ້ວກາຍເປັນນ້ຳຕົກແຕ່ນັ້ນມາ. Tad Fane Waterfall. ຖັດຈາກນ້ຳຕົກຕາດອີຕູມາ 3 ກິໂລແມັດ, ນັກທ່ອງທ່ຽວຈະໄດ້ສຳຜັດສອງນ້ຳຕົກທີ່ສວຍງາມໂດດເດັ່ນ, ນັ້ນກໍຄືນ້ຳຕົກຕາດຟານ ແລະ ນ້ຳຕົກຖ້ຳຈຳປີ. ນ້ຳຕົກຕາດຟານເປັນນ້ຳຕົກສອງສາຍໄຫຼລິ່ງລົງສູ່ພື້ນ, ມີຄວາມສູງ 220 ແມັດ, ສູງທີ່ສຸດໃນພູພຽງບໍລະເວນ. Champi Waterfall. ສະບາຍດີໝູ່ເພື່ອນ, ຕອນນີ້ເອກະມາຢູ່ທີ່ນ້ຳຕົກຕາດຈຳປີເນາະ, ກໍເປັນອີກນ້ຳຕົກໜຶ່ງທີ່ສວຍງາມ ຢູ່ກົງກັນຂ້າມກັບນ້ຳຕົກຕາດຟານນັ້ນເອງ. ຈາກນ້ຳຕົກຕາດຟານຂ້າມທາງມາປະມານ 3 ກິໂລແມັດ ກໍຈະຮອດນ້ຳຕົກຖ້ຳຈຳປີເນາະ. ນ້ຳຕົກຖ້ຳຈຳປີເປັນນ້ຳຕົກທີ່ຂະໜາດນ້ອຍ ແຕ່ວ່າມີນ້ຳຕົກຕະຫຼອດປີ. ລະດູຝົນຈະມີນ້ຳຫຼາຍ ແລະກະເຮົາບໍ່ສາມາດນັ່ງຢູ່ບ່ອນທີ່ວ່າເອນັ່ງຖ່າຍວິດີໂອໄດ້ໃນຕອນນີ້ເນາະ, ເພາະວ່າຊ່ວງນີ້ເປັນພຽງໜ້າໜາວ ຫຼືວ່າໜ້າແລ້ງນັ້ນເອງ, ເຮົາຈຶ່ງສາມາດນັ່ງໄດ້. ທີ່ມາຂອງຊື່ນ້ຳຕົກຖ້ຳຈຳປີເນາະ ແມ່ນຢູ່ເບື້ອງຫຼັງຂອງເອເນາະ, ມັນຈະເປັນຖ້ຳເຂົ້າໄປ ເຊິ່ງເຮົາສາມາດຍ່າງເຂົ້າໄປໄດ້ ແລ້ວກະຈະເຫັນນ້ຳຕົກຕົກລົງໃສ່ເບື້ອງໜ້າຂອງເຮົາເນາະ. ແຕ່ວ່າມື້ນີ້ເອຈະບໍ່ໄດ້ຍ່າງລົງໄປເນາະ. ນີ້ແມ່ນຢູ່ເທິງຫົວນ້ຳຕົກເນາະ, ເຮົາສາມາດໄປຢືນຢູ່ເທິງຫົວນ້ຳຕົກ ແລ້ວກະເບິ່ງແນມລົງມາເບື້ອງລຸ່ມໄດ້ເນາະ, ກະເປັນອີ່ຫຍັງທີ່ມະຫັດສະຈັນຫຼາຍເນາະ. ມັນເປັນຄ້າຍໆຄືກັນກັບແບບແອ່ງນ້ຳ ຫຼືວ່າສະນ້ຳເນາະ, ເຮົາສາມາດລອຍຫຼິ້ນໄດ້. Tad Yuang Waterfall. ໂອເຄ ສະບາຍດີໝູ່ເພື່ອນທຸກຄົນ, ຕອນນີ້ເຮົາກໍມາຮອດນ້ຳຕົກຕາດເຍືອງແລ້ວເນາະ, ຫ່າງຈາກຕາດຈຳປີມາ 2 ກິໂລແມັດເນາະ ກໍຈະມາເຖິງຕາດເຍືອງເນາະ ຢູ່ຫຼັກທີ 40 ເນາະ, ເປັນອີກນ້ຳຕົກໜຶ່ງທີ່ມີຄວາມສວຍງາມຕະຫຼອດປີ. ນ້ຳຕົກຕາດເຍືອງມີຄວາມສູງຢູ່ປະມານ 25 ຫາ 30 ແມັດເນາະ, ເອບໍ່ໝັ້ນໃຈປານໃດເນາະ. ແລ້ວເປັນນ້ຳຕົກທີ່ສວຍງາມເນາະ, ເໝາະແກ່ການມາຢືນຖ່າຍຮູບ ແລະກະນອກຈາກນັ້ນເນາະ ຍັງສາມາດນັ່ງປິກນິກກັບໝູ່ເພື່ອນໄດ້ອີກ. ເປັນນ້ຳຕົກທີ່ມີຄວາມສວຍງາມຕະຫຼອດປີເຊັ່ນດຽວ. ໂອເຄເນາະ, ສະຖານີຕໍ່ໄປແມ່ນເຮົາຈະໄປນ້ຳຕົກຕາດຄູ. Tad Khu Waterfall. ຈາກນ້ຳຕົກຕາດເຍືອງ ເຮົາມຸ່ງໜ້າຂຶ້ນໄປສູ່ເມືອງປາກຊ່ອງ ເພື່ອຈະໄປບ່ອນເຊັກອິນບ່ອນໃໝ່ ນັ້ນຄືນ້ຳຕົກຕາດຄູ. ນ້ຳຕົກຕາດຄູເປັນອີກສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ໄດ້ຮັບຄວາມນິຍົມແກ່ຜູ້ທີ່ໄດ້ມາທ່ຽວຊົມ. ເປັນແຫຼ່ງເຊັກອິນອັນໃໝ່ຂອງພູພຽງບໍລະເວນ. ນ້ຳຕົກຕາດຄູໄດ້ເປີດບໍລິການມາໃຫ້ໄດ້ປະມານ 1 ປີ, ແຕ່ເສັ້ນທາງຈາກຕົວເມືອງປາກຊ່ອງໄປກໍໄກພໍສົມຄວນ. ຈາກຕົວເມືອງປາກຊ່ອງໄປຫາຕາດຄູປະມານ 52 ກິໂລ, ເຊິ່ງໃຊ້ເວລາຂັບຂີ່ລົດຈັກໄປປະມານ 1 ຊົ່ວໂມງ. ເປັນນ້ຳຕົກທີ່ສວຍງາມອີກແຫ່ງໜຶ່ງ, ເຊິ່ງເປັນນ້ຳຕົກຂະໜາດນ້ອຍ. ຈາກນັ້ນຜູ້ທີ່ສຳປະທານກໍໄດ້ຕົບແຕ່ງນ້ຳຕົກນີ້ໃຫ້ສວຍຂຶ້ນ ແລະ ມະຫັດສະຈັນຂຶ້ນກວ່າເກົ່າ. ນ້ຳຕົກຕາດຄູເປັນນ້ຳຕົກແຫ່ງໃໝ່ທີ່ສ້າງຊື່ສຽງໃຫ້ພູພຽງບໍລະເວນ. ແຂກໄປໄທມາຕ້ອງໄດ້ໄປແວະຢ້ຽມຊົມ.